ກອງປະຊຸມປຶກສາຫາລື ແລະ ປະເມີນຜົນການເກັບກຳຂໍ້ມູນວຽກງານສະຖິຕິຂອງຂະແໜງວັດທະນະທຳ ແລະ ທ່ອງທ່ຽວແຂວງວຽງຈັນ. ໃນວັນທີ 18 ກໍລະກົດ 2025 ນີ້, ກົມແຜນການ ແລະ ການຮ່ວມມືສາກົນ ກະຊວງວັດທະນະທຳ ແລະ ທ່ອງທ່ຽວ ນຳພາໂດຍທ່ານ ຄຳພຸ ເພຍສັກຂາ ວ່າການຫົວໜ້າກົມແຜນການ ແລະ ການຮ່ວມມື ກະຊວງວັດທະນະທຳ ແລະ ທ່ອງທ່ຽວ ພ້ອມດ້ວຍຄະນະ ໄດ້ລົງມາເຮັດວຽກປະເມີນການເກັບກຳຂໍ້ມູນວຽກງານສະຖິຕິຂອງຂະແໜງວັດທະນະທຳ ແລະ ທ່ອງທ່ຽວຢູ່ແຂວງວຽງຈັນ. ໃຫ້ກຽດຕ້ອນຮັບໂດຍທ່ານ ສີສະຫວາດ ແສງພະຈັນ ກຳມະການພັກແຂວງ, ຫົວໜ້າພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວແຂວງວຽງຈັນ ພ້ອມດ້ວຍຄະນະ ແລະ ຫົວໜ້າ, ຮອງຫົວໜ້າຂະແໜງ, ຫົວໜ້າຫ້ອງການຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວເມືອງວັງວຽງ, ເມືອງເຟືອງ ແລະ ເມືອງໂພນໂຮງ ເຂົ້າຮ່ວມ. ທ່ານ ສີສະຫວາດ ແສງພະຈັນ ໄດ້ລາຍງານຫຍໍ້ກ່ຽວກັບການຈັດຕັ້ງປະຕິບັດວຽກງານຂອງພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວແຂວງໃນໄລຍະຜ່ານມາ. ທ່ານໄດ້ຍົກໃຫ້ເຫັນມໍລະດົກວັດທະນະທຳຂອງທ້ອງຖິ່ນ, ສະຖານທີ່ທ່ອງທ່ຽວຢູ່ພາຍໃນແຂວງ, ຄວາມໝາຍຄວາມສຳຄັນຂອງວຽກງານສະຖິຕິ, ວຽກງານວັດທະນະທຳ, ເຊິ່ງພາກສ່ວນກ່ຽວຂ້ອງໄດ້ເອົາໃຈໃສ່ຊຸກຍູ້ໃຫ້ຄອບຄົວ, ໃຫ້ບ້ານໄດ້ກາຍເປັນຄອບຄົວ ແລະ ບ້ານວັດທະນະທຳ, ເກັບກຳສະຖິຕິວັດວາອາຮາມ, ມໍລະດົກທາງດ້ານວັດທະນະທຳໃຫ້ຫຼາຍຂຶ້ນ. ດ້ານວຽກງານທ່ອງທ່ຽວກໍໄດ້ເອົາໃຈໃສ່ເກັບກຳສະຖິຕິບັນດານັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ທີ່ເຂົ້າມາທ່ຽວພາຍໃນແຂວງ, ຊຸກຍູ້ສົ່ງເສີມວຽກງານບໍລິການການທ່ອງທ່ຽວໃຫ້ໄດ້ມາດຕະຖານ ແລະ ໃຫ້ດຳເນີນທຸລະກິດພາຍໃຕ້ລະບຽບກົດໝາຍທີ່ກຳນົດໄວ້. ທ່ານ ຄຳພູ ເພຍສັກຂາ ກ່າວວ່າ, ຈຸດປະສົງຂອງການລົງມາເຮັດວຽກຢູ່ແຂວງວຽງຈັນໃນຄັ້ງນີ້ ເພື່ອເປັນການຕີລາຄາຄືນຕົວເລກສະຖິຕິຂອງຂະແໜງວັດທະນະທຳ ແລະ ການທ່ອງທ່ຽວໃນໄລຍະຜ່ານມາ ແລະ ຈະໄດ້ເກັບກຳສະຖິຕິວຽກງານດັ່ງກ່າວໃສ່ແຜນພັດທະນາປີ 2026 ຫາ 2030 ແລະ ພ້ອມນີ້ຍັງຈະໄດ້ປຶກສາຫາລືກ່ຽວກັບບັນຫາທີ່ພົບຄວາມຫຍຸ້ງຍາກໃນການຈັດຕັ້ງປະຕິບັດວຽກງານດັ່ງກ່າວໃນໄລຍະຜ່ານມາ ເພື່ອຈະໄດ້ພ້ອມກັນປຶກສາຫາລື ແລະ ແກ້ໄຂຮ່ວມກັນ. ອີກຢ່າງໜຶ່ງ, ເພື່ອເປັນການຍາດແຍ່ງການຊ່ວຍເຫຼືອທຶນຈາກພາກລັດ ແລະ ເອກະຊົນ ເພື່ອສຸມໃສ່ການພັດທະນາວຽກງານດັ່ງກ່າວໃຫ້ບັນລຸຕາມເປົ້າໝາຍ. ໃນໂອກາດນີ້ຍັງໄດ້ຮັບຟັງການສະເໜີສະພາບການຈັດຕັ້ງປະຕິບັດວຽກງານຜ່ານມາກ່ຽວກັບຕົວຊີ້ບອກຂອງວຽກງານຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ເປັນຕົ້ນ ການກຳນົດຕົວຊີ້ບອກ, ການເກັບກຳຂໍ້ມູນ, ການຜະລິດ ແລະ ການເຜີຍແຜ່, ລົງເລິກວຽກງານສະຖິຕິຂະແໜງວັດທະນະທຳ ແລະ ທ່ອງທ່ຽວ. ພ້ອມນີ້, ຜູ້ເຂົ້າຮ່ວມຍັງໄດ້ມີການສົນທະນາແລກປ່ຽນບົດຮຽນບາງບັນຫາ ທີ່ເຫັນວ່າຍັງຈະຕ້ອງໄດ້ສືບຕໍ່ແກ້ໄຂ ເພື່ອເຮັດໃຫ້ກອງປະຊຸມຄັ້ງນີ້ມີຜົນສຳເລັດຕາມລະດັບຄາດໝາຍ.